ເຮັດແລ້ວ ບັກຫຼາຍເຮັດແລ້ວ ພຸ້ນ ຮ້ອງກິກໆເລີຍ ໂອ້ ພຸ້ນ ຮ້ອງເລີຍ ພຸ້ນ ຮ້ອງກິກໆເລີຍ ໂອ້ ຮອດແລ້ວບໍ່ ຮອດແລ້ວບໍ່? ກາບທັກທາຍສະບາຍດີ ສະບາຍດີເບິດທຸກຜູ້ທຸກຄົນເນາະ ສະບາຍດີຕອນຄ່ຳທຸກຄົນເອີຍເນາະ. ຫຼັງຈາກເຮົາຊຳແຫຼະເນື້ອ ຫຼືວ່າປັ່ນແບ່ງເນື້ອກັນແລ້ວແຫຼະ ເຮົາກະຊິເດີນທາງກັບບ້ານເຮົາຄືເກົ່າທຸກຄົນເອີຍເນາະ. ສ່ວນທີມງານພານປ່າເພິ່ນກໍໄປສີ່ຄົນນະ ໂອ້ ສາມຄົນເນາະ ພານປ່າໄປສາມຄົນ ທີມງານເຮົາມາຫ້າຄົນທຸກຄົນເນາະ. ໄປ ບາດນີ້ກັບບ້ານເຮົາທຸກຄົນ ມາເຮົາຄົບແລ້ວທຸກຄົນ ມາເຮົາຄົບລູກໝູແລ້ວ ໂອ້ ເດັກຄົນເອີຍ ນີ້ເຮົາຍ່າງມານຳທາງ ມາເຮົາຄົບລູກໝູທຸກຄົນ ບັກຫຼາຍເຮັດແລ້ວ ບັກຫຼາຍເຮັດແລ້ວ ພຸ້ນ ຮ້ອງກິກໆເລີຍ ໂອ້ ພຸ້ນ ຮ້ອງເລີຍ ພຸ້ນ ຮ້ອງກິກໆເລີຍ ໂອ້ ຮອດແລ້ວບໍ່ ຮອດແລ້ວບໍ່? ໂອ້ ມາແລ້ວ ມາແລ້ວ ມານຳທາງເລີຍທຸກຄົນ ພຸ້ນ ຍັງຮ້ອງກິກໆເລີຍ ບັກຫຼາຍເຮົາເຮັດແລ້ວ ພຸ້ນ ໂອ້ ໃສ່ເລີຍ ໃສ່ເລີຍ ມານີ້ແລ້ວ ມານີ້ແລ້ວ ໂອ້ ທີມງານນັກລ່າເຮົາເຮັດແລ້ວ ບັກຫຼາຍ ບັກຫຼາຍທຸກຄົນ ບັກຫຼາຍເຮັດແລ້ວ ໂອ້ 10 ໂລ ບັກ 10 ໂລ ໂອ້ ນ້ອງໝາເຮົາລຸ່ມປຸ້ມໆ ນີ້ຢູ່ ເຮັດແລ້ວ ເຮັດແລ້ວ ນ້ອງໝາເຮົາເຮັດແລ້ວ ມາ ຫຼັງຈາກເຮົາຍ່າງມານຳທາງນະທຸກຄົນ ນ້ອງໝາເຮົາຄົບລູກໝູໄດ້ອີກໂຕໜຶ່ງເນາະ ປະມານ 5-6 ໂລນັ້ນແຫຼະເນາະ. ໝູມັນຈັກແຕກໄປໃສເບິດທຸກຄົນເອີຍເນາະ. ໂອ້ ໝານອີກແລ້ວທຸກຄົນ ໝານອີກແລ້ວ ນີ້ເຮົາໝານອີກແລ້ວທຸກຄົນເອີຍ ນີ້ ໂຕທີສອງຂອງເຮົານີ້ ໂອ້ ນີ້ ຫຼັງຈາກເຮົາຍ່າງມານຳທາງເນາະ ລູກມັນທຸກຄົນ ລູກມັນນີ້ ເຮົາໝານນີ້ ເອົ້າ ຖືວ່າເຮົາໝານຄູນສອງມື້ນີ້ທຸກຄົນເອີຍເນາະ. ໂອ້ ເອົ້າ ເຈຍໝູປ່າພານມອງໄລ່ ທັບໄລ່ ບັກ 100 ໂລ ຫັ້ນກະໜັກພໍແຮງແຫຼະທຸກຄົນເອີຍເນາະ ມາໄລ່ອີກໂຕໜຶ່ງນີ້ ບໍ່ຮູ້ວ່າໃຜຊິເຈຍຕໍ່ເນາະ ໂອ້ ເບິ່ງມັນກຸມບັນກັນກັບໝາພຸ້ນ ໂອ້ ພຸ້ນ ໄດ້ຕອນ ໄດ້ຕອນໜຶ່ງ ໝາຍາດກັນທຸກຄົນເອີຍ ນີ້ມັນກຸມບັນກັນ. ໂອ້ຍ ຄັນວ່າອາກາດເຮົາໄລ່ດີໆນີ້ ມື້ອື່ນນີ້ເຮົາຈະເຮັດໝູປິ່ນກິນເດີອີກນະນີ້ ນີ້ໂອກາດມັນໜ້ອຍໂພດທຸກຄົນ. ໄປ ບາດນີ້ ໂອ້ ຫາທາງອອກກ່ອນທຸກຄົນເອີຍ ຮົກຂະໜາດແລ່ນເຂົ້າມານີ້ ບໍ່ຈັກວ່າບ່ອນໃດມາບ່ອນໃດຊ້ຳນີ້ ໂອ້ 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 ໃສ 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 ທາງທາງໃດແລ້ວ ໂອ້ ກົ້ມເລີຍນີ້ ມັນຮົກໂພດ ພີ້ເດີ ມາພີ້ເດີ ຮົກຫຼາຍ ຮົກຫຼາຍ ບໍ່ຈັກທາງອອກຊ້ຳນີ້ ໂອ້ ນາຍພານຖືເອງໝູ ຖືຮອດທາງພຸ້ນແຫຼະ ຈັ່ງທີມງານໃໝ່ເພິ່ນຈະຖືຕໍ່ອີກ ຖິ້ມເຄື່ອງຖິ້ມຂອງຢູ່ລຸ່ມຢູ່ນອກພຸ້ນທຸກຄົນເອີຍ. ເພີ່ມໜັກໄປອີກສ່ຳສັນໜຶ່ງເດ້ ເພີ່ມໜັກແດ່ຈັກໜ່ອຍ ສັນກວ່າພຸ້ນບໍ່ຈັກ ພໍໄດ້ມາແຮງ ພານແອເພິ່ນຖື ເອົາ ໂອ້ ພໍດີເຕັມແຮງ ຈັກໂລ ໂອ້ ເພື່ອເມືອຮອດພໍດີແຈ້ງເລີຍເຮົານີ້ ແຈ້ງກໍແຈ້ງນະ ເສຍຈະໄດ້ ຈັ່ງໃດກໍຄິດເຫັນໃຈຜູ້ໜັກໄດ້ເດີ ໄປ ໄປ ຍ່າງທາງໜ້ານີ້ ນ້ອງໝາເຮົາຊິໄລ່ອີກກໍບໍ່ຈັກ ໂອ້ຍ ໄລ່ແທ້ ເນາະ ໃນດົງໜອງອຽງ ບໍ່ວ່າແຫຼະ ຢ້ານນ້ອງໝາເຮົາໄລ່ອີກບໍ່ຈັກນຳທາງ ໄປ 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 ບາດນີ້ກັບບ້ານເຮົາຄືເກົ່າຫັ້ນແຫຼະ ໄປກ່ອນເດ້. ເອົ້າ ຫຼັງຈາກເຮົາເດີນມາແລ້ວເນາະ ເຮົາກະຊິພັກຜ່ອນກິນນ້ຳກ່ອນທຸກຄົນເດ້ ກິນນ້ຳກິນໃນ ບັກເວີເຮົາກະຊິເມືອເຮັດຢູ່ຖຽງພານໃຫຍ່ພຸ້ນແຫຼະ ເວີນ້ອຍເຮົາໄດ້ມານຳທາງ. ໂອ້ ນ້ຳກະຍາມເຢັນໆເດ້ ຍາມນີ້ທຸກຄົນເດ້. ມັນຕິດກິນແຕ່ເຮົາອອກໄປທາງລົດຫັ້ນເນາະ ຢູ່ດ້ານ. ໂອ້ຍ ນ້ຳກໍນ້ຳເຢັນອີ່ຫຼີ ທັງເຢັນທັງໜາວເດ້ນີ້. ນີ້ວ່າມັນໄລ່ຕົວດຽວນະ ຄັນມັນແຍກໄລ່ນີ້ ຄັນວ່າເຂົາເຫັນໝູ່ຄວາມ ຄັນວ່າ 30 ໂລນີ້ກໍບໍ່ໄດ້ຢູ່ແລ້ວ. ໂອ້ຍ ນ້ອງໝາເຮົາຄົບປີກາຍກໍມີແຕ່ລຸ້ນ 30 ໂລ ແຕ່ວ່າພວກບັກຄຳຫຼ້າ ອ້າວ ບັກຄຳຫຼ້າຍັງ. ໂອ້ຍ ເຈົ້າຖ້າເບິ່ງ ລະດູການຂອງບັກຫຼ້າມັນໝານ ຄືເບິ່ງກາຍນີ້ ທີມງານເຮົາ. ໂອ້ ທີມງານເຮົາກໍນັ່ງເຊົາເມື່ອຍພັກຜ່ອນເດ້ນີ້ ເບິ່ງເພິ່ນກໍຄືຊິຜູ້ໃດກໍໜັກພໍໃຜພໍມັນແຫຼະທຸກຄົນ. ໄປ ບາດນີ້ຫຼັງຈາກເຮົາພັກຜ່ອນໄດ້ປະມານ 10 ນາທີນີ້ ເດີນທາງຕໍ່ບາດນີ້ ໄປທຸກຄົນ ໄປ ໄປ ໄປກ່ອນເດີ. ເຮົາມານຳທາງ ໝາເຮົາຫຍ້ຳໝູອີກທຸກຄົນ ມັນຍັງອັກຢູ່ນີ້ ພານໃຫຍ່ ແລ້ວກໍພານລ້ຽງ ພານມອງເຂົ້າໄປອີກ ຫັ້ນແຫຼະ ມັນຍັງອັກຢູ່ຫັ້ນແຫຼະ. ພຸ້ນ ຕົວໜຶ່ງຫຍ້ຳໄປພຸ້ນທຸກຄົນເອີຍ ພານລ້ຽງໄປທາງນັ້ນ ພານລ້ຽງໄປທາງນັ້ນ ນີ້ ສ່ວນພານມອງເຂົ້າຢູ່ພຸ້ນນີ້ທຸກຄົນ. ພານໃຫຍ່ໂຄ້ງລັດທັງທາງ ພານໃຫຍ່ໂຄ້ງລັດທັງທາງ ໝູເດ້. ບໍ່ ຕົວໜຶ່ງຍັງອັກຢູ່ນີ້ນະ ຕົວໜຶ່ງ ບໍ່ ຕົວມັນກຶຂະໜາດ ອັນນີ້ ໝູຢູ່ໃກ້ໆນີ້ນະ ໝູຍັງອັກຢູ່. ໂອ້ ຂະໜາດທີມງານນາຍພານປາກມາ ມັນກໍຍັງບໍ່ຫຼົບນະທຸກຄົນ. ນີ້ມັນອັກຢູ່ນີ້ ຖ້ານ້ອງໝາເຮົາບໍ່ຟ້ອງ ຄືຊິບໍ່ຈັກວ່າໝູທຸກຄົນ. ໃສລະພານໃຫຍ່ຫັ້ນ? ພານລ້ຽງຢູ່ບໍ່? ໃສພານໃຫຍ່? ໄປແລ້ວແມ້ ໝາສູ້ກັນກັບໝູຢູ່ພຸ້ນຫະ ພຸ້ນທາງຫ້ອງພຸ້ນ ບັກເຫິງເຕີບແລ້ວ ມັນເຫົ່າຫັ້ນ. ໄປຈັ່ງໃດຄືບໍ່ມີປືນ? ເຮ ພານລ້ຽງໄປທາງພຸ້ນ ຈັກໄປທາງໃດ? ໄປລັດຊ່ອຍກັນ ພຸ້ນທາງຫ້ອງບ່ອນເຮົາມາພຸ້ນ. ບໍ່ ຍັງ ຍັງ. ບັກໄລບັກຫຼາຍບໍ່ນີ້? ບໍ່ແມ່ນ ບັກທອງເຫຼືອງນີ້. ພຸ້ນ ຍັງສູ້ກັນຢູ່ພຸ້ນ. ບໍ່ນາ ຍັງບັກຫຼາຍໃຫຍ່ຫັ້ນ ກັບບັກເກີບ ບັກເກີບມາແລ້ວເນາະ. ໂອ້ ຈັ່ງໃດລະເຂົ້າໄປໃນບ້ານ? ໂອ້ຍ ຂ້ອຍເຫັນນັ້ນແວບໆ ຂ້ອຍວ່າຊິຍົກ ແລະຢ້ານມັນຊື່ພໍ່ມິວ. ໂອ້ ໝູຫັ້ນຂ້ອຍເຫັນໂຕນ້ອຍ ພໍ່ມິວເຫັນໂຕໃຫຍ່ ມັນເຊິ່ງໜ້າກັບພໍ່ມິວ. ໂອ້ ແລ້ວຂ້ອຍເອີ້ນບັດນີ້ ເພາະວ່າຢ້ານມັນຕົງກັນ. ແມ່ນ ແມ່ນຫັ້ນແຫຼະ ພໍ່ມິວເພິ່ນຊວນທາງນັ້ນແຫຼະ. ຂ້ອຍເອີ້ນ ໝູມັນກໍເລີຍໄປເລີຍ. ໂອ້ ແມ່ຄ້າງໂຕໜຶ່ງ ເພາະວ່າມັນອັກຢູ່ນີ້ ແມ່ ໂຕແມ່ຄ້າງມັນຮ້ອງ ແມ່ຄ້າງໂກກໆເນາະ ຮ້ອງກູ ຄື ບັດລູກມັນຫັ້ນ ຂ້ອຍເຫັນແລ້ວ ຂ້ອຍກໍເລີຍເອີ້ນພໍ່ມິວ. ສ່ຳໃດ? ສ່ຳ ມໍ 1 ລູກສອງໂຕ. ສະແດງວ່າມັນຫວງລູກມັນເນາະ ມັນຈັ່ງບໍ່ໄປເນາະ. ເຮ ມາໂຕນັ້ນຫັ້ນແຕກ ໝາໄລ່ ມັນສູ້ກັບໝາຫັ້ນ ບັກເຫິງເຕີບ ຂ້ອຍຢືນຟັງຫັ້ນ. ຖ້າວ່າຂ້ອຍບໍ່ຢ້ານພໍ່ມິວຢູ່ທາງໜ້າຫັ້ນ ໂຕນ້ອຍຫັ້ນ ບໍ່ແມ່ນຊິໄກປານໃດ ຂ້ອຍເຫັນມັນຍ່າງ ມັນບໍ່ໄດ້ຢ້ານໝູຫາເລີຍ. ແມ່ນໆ. ເອົ້າ ເຮົາກະຍັງລໍຖ້າພານລ້ຽງກັບພານໃຫຍ່ນະທຸກຄົນ ເພາະວ່າໝູຢູ່ພຸ້ນມັນຍັງສູ້ກັບນ້ອງໝາເຮົາຢູ່ທຸກຄົນເອີຍເນາະ. ໝາເຮົາຍັງຢູ່ພຸ້ນສອງໂຕນະ ທີ່ເຫຼືອມາເບິດແລ້ວທຸກຄົນເນາະ. ຍັງບັກການກັບບັກຫຼາຍທຸກຄົນເນາະ ບັກການພານໃຫຍ່ແຫຼະ. ໂອ້ ຕາສີຫຼາຍທຸກຄົນ ໜ້າຊິໄດ້ແຕ້ມທີສາມນະ. ໂອ້ ມາເບິດແລ້ວ. ຈັ່ງໃດໂຕຄືບໍ່ທັນ? ໂຕກະທັນແຫຼະເນາະ ແຕ່ເຈົ້າຂອງບໍ່ທັນ. ເກີບອອກນະ ນີ້ ໝໍເກີບນີ້ ນີ້ ໝໍຫຼາຍກຳລັງມານີ້. ໂອ້ ສຽງມັນສູ້ກັນບັກນານ ປະມານເປັນ 10 ນາທີພຸ້ນແຫຼະທຸກຄົນເອີຍເນາະ ນາຍພານຢືນຟັງນະ. ຈັ່ງໃດມັນຄືວ່າສູ້ກັນຕັ້ງເປັນ 10 ນາທີ ຂ້ອຍຢືນຟັງມັນສູ້ກັບໝາ. ສູ້ກັນ ມັນສູ້ຢູ່ໃນດົງພຸ້ນ ມັນເຫົ່າຢ່າງດຽວເລີຍ ຢູ່ໃນດົງ ມັນສູ້ກັນກັບໝູຖອກບັກຫຼາຍ. ໃຄແນ່ແຕ່ມັນບໍ່ບາດເຈັບບັກຫຼາຍ. ບັກການແນ່ບໍ່ໄປນຳ? ມັນເຂົ້າໄປນຳກັນເບິດ ແຕ່ວ່າໄລ່ເຮົາຫັ້ນມີແຕ່ບັກຫຼາຍ ຊຸມນີ້ປະຢູ່ໃນດົງເບິດ. ມັນໄລ່ຢູ່ແຕ່ທີແລກຊຸມນີ້. ໂອ້ ກໍລົດກັ້ນມຸກກັ້ນໃຈ ເຂົາວ່າພານຮຽງຊິລັ່ນເຫິງປານໃດເດ້ ເຂົາວ່າ. ໂອ້ຍ ກັນຫຍັງມັນເນາະ ຢູ່ນີ້ນະ ມັນອັກກຶ ກຶ ອີຫຍັງ ກຶ ກຶມາໂຕໜຶ່ງຫັ້ນ ຂ້ອຍຟັງສຽງຫັ້ນຊິໂຕບໍ່ໃຫຍ່ດອກ ປະມານ 30 ກິໂລ. ຊິໃຫຍ່ຫຍັງ ຂ້ອຍແນມຫັ້ນພານໃຫຍ່ຊິຊ່ຳໝໍໜຶ່ງ ຂ້ອຍວ່າຊິຍິງແລ້ວ. ອືດ ອືດ ອືດມາຊິໜ້າຂ້ອຍ ຂ້ອຍເລັງໄວ້ ດຽວໜຶ່ງໂຕສອງມາອີກ. ຈົນແນມເຫັນວ່າຊ່ຳໝໍໜຶ່ງ. ມັນຢຸດ ມັນບໍ່ໄດ້ຍິງ ມັນຢຸດກໍບໍ່ໄດ້ໄກເດ້ໃນພະ. ມັນຢຸດ ຂ້ອຍກໍຂຶ້ນຊ່ອງ ຊ່ອງຫາຈັ່ງໃດກໍບໍ່ເຫັນ ເພາະໂຕໃຫຍ່ມາໄດ້ ບາດນີ້ໂຕທີສາມມາ ພາບໜ້າກັນມາເລີຍ ຊ່ອງແລ້ວຊ່ອງ ຊ່ອງແລ້ວ ໂອ້ ໄປໄດ້ ມຶງຊິສອດເລັງໄວ້. ຕອນນີ້ເຮົາກະມາຮອດຫຼັງພູແລ້ວທຸກຄົນເອີຍ. ໂອ້ ເວລາ 5 ທຸ່ມເຄິ່ງນະ ຊ່ວງນີ້ທຸກຄົນເອີຍ ນາຍພານເລົ່າໄວ້ບໍ່ມີຜິດ ປະມານ 5 ທຸ່ມເຄິ່ງເນາະ ຫຼືວ່າທ່ຽງຄືນນີ້ແຫຼະ. ພັກຜ່ອນກ່ອນທຸກຄົນ ຈັກຄາວເນາະ ຈັ່ງໄດ້ເດີນລົງຕໍ່ນະທຸກຄົນເນາະ. ເມື່ອຍແຮງໂພດ ໂອ້ ມາກະມາເຂົ້າ ມາໄລ່ໝູນ້ອຍອີກ ແລ້ວກະມາເຂົ້າໝູນຳທາງອີກ ກະເບິ່ງເຫິງເຕີບທຸກຄົນເອີຍ. ທີ່ຈິງແທ້ມັນກະຊິຮອດ 4 ທຸ່ມພຸ້ນແຫຼະເນາະ 4 ທຸ່ມປາຍພຸ້ນແຫຼະ 4 ທຸ່ມເຄິ່ງເນາະ ມັນກະເລີຍເວລາມາກະເລີຍ 5 ທຸ່ມເຄິ່ງ. ໃຫ້ພານໄລ່ລົງ ຂີ້ດວງ. ໂອ້ ພານມອງກະບໍ່ພານມອງບັດນີ້ ພຸ້ນໄລ່ໄປຮອດພຸ້ນເລີຍ. ໂອ້ ຂະໜາດຊ້ອນສອງສາມຖົງກໍຍັງໄຫຼທຸກຄົນ ເລືອດມັນນີ້ ໂອ້ ໄຫຼລົງຮອດພຸ້ນເລີຍ. ຫຼັງຈາກເຮົານັ່ງເຫິງເຕີບແລ້ວທຸກຄົນ ເດີນທາງຕໍ່ບັດນີ້ ລົງພູຕໍ່ເນາະ ກໍໃກ້ຊິຮອດບ້ານເຮົາແລ້ວແຫຼະ ໃກ້ເຖິງຈຸດໝາຍປາຍທາງເຮົາແລ້ວ. ຕັດເອົາ ຕອນນີ້ເຮົາກະລົງມາຮອດຕີນພູແລ້ວທຸກຄົນ ເຮືອນ ເປື່ອຍໄວ້ ດິນພຽງແລ້ວນະ ເຮົາລົງມາຮອດເນາະ. ເອົາ ອີກຍັງບໍ່ນານກໍຮອດເຮືອນພານໃຫຍ່ເນາະ ປະມານຫຼັກໜຶ່ງນີ້ແຫຼະ ຫຼືວ່າໂລໜຶ່ງນີ້ແຫຼະ ກໍຮອດແລ້ວເຮືອນພານໃຫຍ່ທຸກຄົນເອີຍເນາະ. ມາຮອດແລ້ວພາກັນນອນເລີຍ ຄືຊິຫິວນອນຂະໜາດເນາະ. ໂອ້ ເຈົ້າກໍຕື່ນບໍ່ນີ້ ເມຍພານໃຫຍ່ນີ້? ຕື່ນມາຮັບໄດ້ເປັນຊົ່ວໂມງແລ້ວນີ້. ໂອ້ ມາຖ້າຫາພານໃຫຍ່. ແມ່ນ. ໂອ້ ເບິ່ງແນ່ນີ້ ຕາຕູຕາໂປ້ໄປທັນໄດ້ນອນ ຕື່ນຕັ້ງແຕ່ ໂອ້ ເອົາ ເອົາ ໝານຄັກເນາະ. ເອົາ ເຮົາກະກຳລັງມາຮອດເຮືອນພານໃຫຍ່ທຸກຄົນເອີຍເນາະ. ເຮົາກະຊິມາຊຳແຫຼະເນື້ອໝູເຮົາຫັ້ນແຫຼະ ເນື້ອບັກເວີນ້ອຍນະທຸກຄົນເນາະ. ໂອ້ ເພື່ອຊິຊຳແຫຼະແລ້ວທຸກຄົນ ເປັນຊົ່ວໂມງພຸ້ນໃດ໋ ທຸກຄົນເອີຍ. ເອົາ ພານມອງນີ້ນະ ໝູໂຕນ້ອຍໆໜຶ່ງກໍຕົວເມຍມາຮັບ. ໂອ້ຍ ສຳມາມາຊ້າແທ້ ພານມອງວ່າຄັນຍັງອີກ 5 ນາທີນີ້ ໂອ້ຍ ຊິໄປເອົາໃໝ່ເພິ່ນວ່າ. ໂອ້ຍ ເກືອບເປັນບັກທອກນະທຸກຄົນເອີຍ ເກືອບໄດ້ສອງສາມໂຕຫວ່າງມານີ້. ພານມອງກໍວ່າຊິໄດ້ທັບ ພານໃຫຍ່ກໍວ່າຊິໄດ້ທັບຄົນລະໂຕເນາະ. ຖ້າວ່າເພິ່ນທັບ ຄືວ່າເຮົາໝານສີ່ໂຕເລີຍມື້ນີ້ທຸກຄົນ. ນ້ອຍໆກໍຂົນຍາວຂະໜາດນີ້ ນີ້ທຸກຄົນເອີຍ ກໍຄືແບ້ນະ ໂຕນີ້ກໍ ມັນກໍສູ້ຊົນຂະໜາດທຸກຄົນເອີຍເນາະ. ກໍແມ່ມັນປາແຕ່ຍັງນ້ອຍພຸ້ນເນາະ ແມ່ມັນບໍ່ລ້ຽງນະ. ນີ້ແມ່ໃຫຍ່ເພິ່ນລ້ຽງເອົານີ້ ໃຫຍ່ແລ້ວໃດ໋ທຸກຄົນ. ນີ້ກໍປະມານ 8 ໂລ 9 ໂລແລ້ວນີ້. ນີ້ມັນກິນນົມເດ້ນີ້ ແມ່ໃຫຍ່ເອົານົມໃຫ້ກິນນີ້. ເອົ້າ ພຸ້ນ ພຸ້ນ ໂອ້ ຄືຊິຫິວຂະໜາດເນາະ. ກໍຄືມັນອອກສອງໂຕເນາະ ແລ້ວກໍມັນລ້ຽງເອົາໂຕໜຶ່ງແມ່ມັນຫັ້ນ ແລ້ວກໍໂຕນີ້ມັນບໍ່ລ້ຽງ ເພາະວ່າມັນສີຕ່າງກັນນະທຸກຄົນ. ກໍຄືພານຮຽງເພິ່ນກໍຊິກຳລັງລັງໄຟເນາະ ເຜົາບັກເບີນ້ອຍເຮົາຫັ້ນແຫຼະທຸກຄົນເອີຍ. ໃສ່ຟືນຫຼາຍໆ ໄຟກອງໃຫຍ່ໆ ບໍ່ຢາກເມືອໂລດໄດ໋ ນັ່ງຂີງຢູ່ນີ້ເບິດຄືນສອດແຈ້ງນີ້ເປັນໃດ? ໂອ້ຍ ມັນໜາວນີ້ນີ້. ໜາວກໍເມືອຫາກອດລູກກອດເມຍ. ໂອ້ ເສຍຄືນ ພິງພູພິງໄຟ ນີ້ ຄັກໄດ໋ກອງໄຟນີ້ທຸກຄົນເອີຍ. ຍາມນີ້ບໍ່ວ່າແຕ່ໃຜທຸກຄົນ ຍາມເຊົ້າມານີ້ແມ່ນຮັກກອງໄຟເບິດຍາມນີ້. ໂອ້ ຄືຂະໜາດເນາະ. ໂອ້ ພໍດີໄດ້ຈັງຫວະກີງໄຟເລີຍ. ບາງທີຄວາມມັນໃຫຍ່ເນາະ ຈົນເຫຼືອກອງຟືນກອງໄຟ. ພີ້ ທ້າຍມັນອອກມາພີ້. ໂອ້ ໃຫຍ່ອີ່ຫຼີ. ເຈົ້າຈັກສອກລະນີ້ເຈົ້າວ່າ? 3 ສອກແລ້ວເດ້. ເພິ່ນບໍ່ຈັກຊິນັບເນາະ. ສອກກະສອກລີ້. ໂອ້ຍ ສາມສອກ ເອົາລູກຂ້ອຍບັກໄຟດິນມາສອກນີ້ ສາມສອກພໍດີ. ນະ ເຫັນບໍ່? ເຈົ້າກໍໄປຢືນຢູ່ຫັ້ນເນາະ ເຈົ້າເນາະ. ຊິນອນຫຼັບປານຕາຍ ຂ້ອຍເບິ່ງສະພາບ ຕົ້ນໂຕນີ້ປວດລະບົມໄປທັງຕົວເລີຍ ຄືເຂົາ. ໃນແນວຂູດ ຫາຂູດຢູ່ເດ້. ທາງເບິ່ງ ແກ້ວນະ ຂູດເອົາ. ໂອ້ ໃສ່ຈ້ອງຫຼືບໍ່ໃສ່? ໂອ້ ແບບສາມສີ່ອັນນ່າ ຊິເອີ້ນຫຍັງກໍຄົນຄືກັນແຕ່ວ່າ. ໂອ້ຍ ກໍຊະວ່າ ເມື່ອເພິ່ນ ມື້ນີ້ຊຳມາໜາວແທ້ເດ້ ເມື່ອເພິ່ນບໍ່ພາ ໂອ້ ໄປບຸນ ບໍ່ພາ ເມື່ອເພິ່ນນອນແລ້ວ. ໄວໆເດີ ໄວເດີ ພານີ້ຫຍັງເດີ ໜາວແຮງ ຟ້າວຊິເມືອກອດເມຍນີ້. ເຈົ້າເວົ້າກັບອີຕົ້ນເວົ້າຮຽງແດ່ ເພິ່ນຜູ້ບໍ່ທັນ ເມຍນັ້ນບໍ່? ໂອ້ ເອົາໆ ເພິ່ນເມືອເພິ່ນຊິ ຈະຫ້ອຍຂຽວມາ. ຮະ ວ່າເຮົາແລ້ວຮຽບຮ້ອຍ ພານທ່ຽງເພິ່ນກໍລອກໜັງກອບອອກ. ໃສ່ມືຫຼືບໍ່ເຮີ້ຍ? ແກະຄັກແກະແນ່ເນາະ. ເຮົານີ້ມັນຄືຫຍັງ? ເອົາໄປຖ່າຍໃນຕິກຕັອກ. ອ່ະ ຈີ່ໜັງມັນກ່ອນທຸກຄົນເດ້. ອ່ະ ນີ້ ຈີ່ມັນກ່ອນ ນີ້ ໜັງກອບ ມາຈີ່ອີກທີໜຶ່ງ ແຕ່ໜັງມັນກະບໍ່ແຂງດອກ ໂຕນີ້ກະຄືຊິຫຍ້ຳງ່າຍຢູ່ ໂຕຊຸດກ່ອນຫັ້ນຕິຫຍ້ຳ ໂອ້ຍ ເນາະ ຄັນວ່າເສືອຫຍ້ຳມັນກໍຮ້ອງໄຫ້ໂລດນະ ໜັງຊຸດກ່ອນຫັ້ນ. ເອົາ ນີ້ ຈີ່ຊຳລະນີ້ ໂອ້ ແຈ່ວນີ້ ແຈ່ວອີ່ຫຍັງວະ ເຂົາເອີ້ນຫຍັງວະນີ້ ຊີຟູດບໍ່? ແປດສ່ວນ. ເບິ່ງ ປິດໄຟກ່ອນ. ແຈ່ວແປດສ່ວນ. FC ຈັ່ງຊິເຫັນຄັກໆ. ໂອ້ ເອົາ ຖືເອົາກໍໄດ້ ມາ ມາ ນ້ອງມິວມາກິນກ່ອນ. ສຸດຍອດທຸກຄົນ. ມາ ມາ ມິວ ມາ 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 ມາ. ກິນໜັງກອບ. ພໍດີຫຍ້ຳປຸດໆ ພໍດີທຸກຄົນເອີຍ. ບໍ່ໄດ້ຈັກເທື່ອເນາະ. ໂອ້ ເຂົ້າກໍຄືນບ້ານເກົ່ານະ. ຢືນກິນເນາະ. ດີໃຫ້ແມ່ນ້ຳຝົນເຂົານີ້ຕິ. ບໍ່ ເທິງຢູ່ ເທິງຢູ່ ອັນນັ້ນ. ເພິ່ນວ່າຜົວກິນອີ່ມກໍດີໃຈເພິ່ນວ່າ. ມັນກໍຈະເລີນເນາະ. ສ່ວນຫຼາຍຊິໄດ້ກິນແຕ່ສາກກະເບືອ. ຮະ ສັນພະ ຄືວ່າພາມອງເລີຍໜູ ເພິ່ນເອົາໄວ້ໃສ ເຮືອນເຮົານີ້ ຜັກເຕັມແບບ ເວົ້າເລື່ອງຜັກນີ້ ຜັກອັນນີ້ຄັກເດ້ນີ້ ຜັກອັນນີ້ ໄຂ່ຂາວ. ແບບວ່າມັນລົດຕັນສົ່ງໄດ້ນີ້ ຜັກອັນນີ້ນີ້. ໂອ້ຍ ຈະພໍດອກ ຜູ້ເຖົ້າຖືລົດຕັນສົ່ງ. ຄັກ. ສະເພາະຈັ່ງບໍ່ມີຢາຂາຍຢູ່ນຳແພດເນາະ. ແມ່ນ. ຈັກແບບຈະຕອນລາວກິນເຂົ້າແລ້ວ ລາວນອກໄປເລີຍ ເອົາຜັກອັນນີ້ໄປໃສ່ເຊົາ. ແມ່ນ. ຕັນສົ່ງລາວກໍພໍດີ. ໂອ້ ຂ້ອຍຈັກ ມັນເປັນຢາໄດ້ເດີ ຜັກຂາວທ້ອງເດີ. ບໍ່ໄດ້ເວົ້າຫຼິ້ນໃດ. ຕາຍແລ້ວໄກ່ຂ້ອຍ ໂຕຈະວ່າຄັກ. ນີ້ບໍ່? ປີ້ງແລ້ວກິນເດີ. ເສັດແລ້ວ. ແຕ່ເສຍດາຍ. ຕາຍຫ່າບໍ່ຈັກ. ພໍແລ້ວຂ້ອຍ. ມັນເປັນລອຍ ແບບມັນລຸກບໍ່ໄດ້ແລ້ວ ແບບ ບໍ່ນາ ຂອງເຊົ້າຂ້ອຍເຫັນໃນຍ່າງມັນຢູ່. ບໍ່ ເອົາເປັນສີກໂຕນະ. ເອົາແບບນີ້ເນາະ. ປີ້ງຫຍັງກະຢ່າງນະ ປີ້ງຫຍັງກະລະປີ້ງ. ຈະແມ່ນນາງງາມ. ຄັກດີໆນີ້. ເອົາ ກໍຍັງຢາກໄດ້ ຈັກໃຫຍ່ຈັກນ້ອຍ ເບິ່ງກະດູກຂ້າງ. ຫຼັງຈາກເຮົາກິນ 90 ໂລ. ຫຼັງຈາກເຮົາກິນບັກ 100 ໂລ ມາກິນບັກ 5-6 ໂລບາດນີ້. ເອົາ ເອົາໜ້າແຫຼະ ເບິ່ງແຍງຕົວເອງແດ່ ຈັກໜ້ອຍຜົວຊິປາ ປາເມຍນ້ອຍຫຼັງຄຸກ. ໃຫ້ມັນເອົາໂລດ. ບໍ່ມີວັນ ບໍ່ມີວັນປາດອກ ຂ້ອຍຖາມແລ້ວ. ວ່າຈັ່ງໃດ? ເພິ່ນບໍ່ປາດອກ. ຢ້ານແຕ່ບໍ່ມີ ມີແຕ່ຊິຫາເພີ່ມບໍ່? ກໍຫາຕື່ມ. ບໍ່ແມ່ນ. ເບິ່ງຜັກບວບນີ້ ຜັກກໍເປັນກະຊ້າແມ່ນເນາະ. ແຕ່ຜັກຫັ້ນບໍ່ເຕັມ. ຜັກຫັ້ນບໍ່ເຕັມ. ເອົາ ເຈົ້ານີ້ຄັນວ່າເປັນພິດ ເບິ່ງ ໃຜເວົ້ານີ້ໝົດເທົ່ານັ້ນ. ໂອ້ຍ ໝົດເທົ່ານັ້ນ. ຈະເລີນໂລດ. ເປັນພີ່ໂຈນີ້ເດ້ ນາງອັນນັ້ນເດ້. ເຫັນຢູ່ບໍ່ ບໍ່ຮຽງ. ໂອ້ ໂອ້ຍ. ເອີ ຄາຄອກ ຄືຍາກ ຄົນດຽວນີ້ຫັ້ນບໍ່ ລອງຂອງບໍ່? ມີດນີ້ມັນບໍ່ໄດ້ມີເບກເດ້ເດີ ຂ້ອຍຊິບອກ ມີດມັນບໍ່ໄດ້ວ່າເພື່ອນເດ້. ໂອ້ຍ ຖ່າຍໃຫ້ສັນດ້ວຍ ມັນບໍ່ຈັກວ່າຈະພອກແມ່ນເນາະ. ໂອ້ ຄັກແຕ່ກະດູກຫາງມັນນີ້. ເອົາມາດູແມ່ນ. ນີ້ບັກທອກໃຫຍ່ເຮົາກະແລ້ວລຽບຮ້ອຍທຸກຄົນເອີຍ ມີແຕ່ພານລ້ຽງເພິ່ນກະຊິໃສ່ຖົງເນາະ ທອກ 5 ໂລ. ເອົາ ໂອ້ຍ ໄດ້ຫຼາຍໂລປາຍເນາະ ກັບສອງຜູ້ບໍ່ຈັກເທິງລູກເທິງຫຍັງນີ້ ຫ້າຄົນນີ້ກໍຖືວ່າສົມບູນເນາະ. ພໍດີຄາບໜຶ່ງ ຫຼືວ່າສອງຄາບ ສອງໄດ້ສ່ຳນັ້ນໃຫ້ພະ ສຳລັບຜູ້ໜຶ່ງ ຮອດສາມຄາບ ຄອບຄົວໜຶ່ງເນາະ. ຂະໜາດວ່າຄອບຄົວລຸງຫຼາຍຄົນໄດ໋ ລຸງອັນໄດ້ວ່າສາມຄາບ ຕົ້ມແລ້ວກໍຕີນມັນອີກບາດ ຕີນມັນກໍໄປຕົ້ມເຮັດນ້ຳຊຸບເຝີບາດ ຫຼັງຈາກນັ້ນກໍໄປໝັກໃໝ່ ແລ້ວກໍເຮັດອີກ ໝັກໃໝ່ ແບບບັກຫອຍເນາະ ແບບບັກຫອຍຫັ້ນແຫຼະ ຈົນມັນຮ້ອນຄັກ. ເອົ້າ ແບບນີ້ກໍບໍ່ໄດ້ໄປຍິງ ກິນເທື່ອດຽວກໍກຸ້ມຄ່າຕິຊັ້ນນະ. ບໍ່ເຫັນບໍ່ ບັກຫອຍເຂົາແກງແລ້ວອອມແລ້ວ ເຂົາກໍຍັດເຂົ້າເບືອໃສ່ ພໍ່ແມ່ ພານມອງນີ້ບໍ່ໄດ້ດຽວຈະໄປໃສ ດຽວເບິ່ງແຕ່ເມຍ. ໂອ້ ຕາຍດີແນວນີ້ ພານໃຫຍ່ກໍຄືກັນ ຕາຄຶງໃສ່ເມຍພີ້ ຈັ່ງໃດກໍອົດເອົາກ່ອນ ໃຫ້ເມືອ ໃຫ້ໝູ່ກອງເມືອກ່ອນ ຈັ່ງອັນນີ້. ຜູ້ໜຶ່ງເວົ້າຜູ້ໜຶ່ງກໍແຮງຫຼາຍເຕີບ. ອັນນັ້ນເຈົ້າວ່າ ກິນຫຼາຍນະເຮີ້ຍ. ເອົາ ເອົາ ກິນແນ່ວ່າກັນ. ໂອເຄ ອ້າວ ໜຶ່ງ ຮຽບຮ້ອຍ ສອງ ສາມ ສີ່ ຫ້າ ຫ້າໂພດ ຂວາໂພດໃຕ້ຂ້າງເດີ. ເອົາໂລດ ເອົາ ເອົາ ໂຕນີ້ກະນາຍພານກະຊິເອົາເລີຍ ໂພດໜຶ່ງເດີນີ້ ເອົາ ຖືວ່າໂລປາຍເລີຍ. ຕອນນີ້ເຮົາກະແບ່ງປັນກັນແລ້ວລຽບຮ້ອຍແລ້ວທຸກຄົນເອີຍ ເວລາກະຕີ 1:48 ນາທີນະ ເຮົາກະຊິໄດ້ກັບຕ່າວເມືອບ້ານໂພນສູງເຮົາພຸ້ນແຫຼະທຸກຄົນເອີຍເນາະ. ນີ້ມັນກະເລິກແຮງແລ້ວ ເອົາ ໄປ ໄປ ພານຮຽງໄປ ເຮົາມາກັບພານຮຽງນະ ມາມື້ນີ້. ໄປ ບາດນີ້ເດີນທາງຕໍ່ ບາດນີ້ທຸກຄົນເອີຍ ຈຸດໝາຍປາຍທາງເຮົາກໍຄືໂພນສູງພຸ້ນ ຊິຮອດບ້ານແລ້ວກໍນ້ຳມັນເບິດທຸກຄົນເອີຍ. ບໍ່ຈັກຫຼາຍກໍແນ່ ແຕ່ວ່າຊິຮອດນີ້ແຫຼະ ເພາະມັນຍັງຢູ່ປະມານ 300 ແມັດນີ້ແຫຼະທຸກຄົນ ກໍຊິຮອດເຮືອນເຮົາແລ້ວ. ສ່ວນພານຮຽງເພິ່ນກໍເດີນຕໍ່ອີກ ອອກເມືອໜ້າກໍປະມານອີກ 100 ແມັດ. ໂອ້ ເປົ່າຖັງໄດ້ຈັ່ງມາຮອດນີ້ທຸກຄົນເອີຍ. ເອົາ ຈູບເອົາ ບໍ່ ຈູບເອົາຢູ່ເຮືອນ ຈູບເອົາຢູ່ເຮືອນກໍໄດ້. ຢູ່ເຮືອນກໍມີຢູ່ນ້ຳມັນ. ເອົາ ຄົນໜຶ່ງໂຍ ໜຶ່ງເຂັນ ຈັ່ງໄວ. ເມື່ອຍຍ່າງມາແຕ່ພູກໍພໍແຮງແລ້ວບາດນີ້ ມາຢູ່ມາເຂັນລົດອີກ. ໂອ້ ລົດຂີ່ເຮົາບາດນີ້. ເຮີ້ຍ ເປີດນະ. ກຳລັງມາຮອດເຮືອນພໍດີທຸກຄົນເອີຍ ຈູງລົດມາຈົນເມື່ອຍ ມາເບິດນ້ຳມັນເຄິ່ງທາງ. ໂອ້ ຕອນນີ້ເຮົາກໍມາຮອດເຮືອນແລ້ວທຸກຄົນເອີຍເນາະ. ເອົາ ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ນາຍພານກໍຊິປິດຄລິບໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍຂອບອົກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ. ນີ້ລູກຊາຍກໍມາຮັບ ຕື່ນມາຮັບເສີຍເດ້ລູກຊາຍ. ເອີຍ ນີ້ແຮ ເອົາໃໝ່ເບິ່ງ ເອົາໃໝ່ເບິ່ງ. ບັກຫຼ້າຕື່ນມາຫຍັງ? ຫຼ້າຕື່ນມາຫຍັງ? ໂອ້ຍ ແພງເດ້ ແພງເດ້ ແພງເດ້. ເອົາ.